ສະບາຍດີພີ່ນ້ອງ ສະບາຍດີຍາມເຊົ້າໆ ຢູ່ທີ່ບ້ານວັງມ່ວງພີ່ນ້ອງ. ມື້ນີ້ກະມາກັບສາຍຝົນໜ້ອຍໜຶ່ງ ຝົນກຳລັງເອື້ອນ ກະສືບຕໍ່ຖ່າຍຄລິບບໍລິເວນບ້ານວັງມ່ວງໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງ. ມື້ນີ້ກະອາກາດດີແຮງພີ່ນ້ອງເອີຍ ຝົນຕົກເຊົາຫວ່າງໜຶ່ງນີ້ພີ່ນ້ອງ ຕອນເຊົ້າໆ ປະມານ 6 ໂມງ ຝົນຍັງຕົກຢູ່ພີ່ນ້ອງ ແຕ່ວ່າຊ່ວງນີ້ນະຝົນເອື້ອນ ອາກາດກະເຢັນສະບາຍພີ່ນ້ອງ. ສຳລັບຕົ້ນໄມ້ໃບຫຍ້າເຂດນີ້ກະຂຽວຊະອຸ່ມຂຶ້ນເລີຍພີ່ນ້ອງເອີຍ. ຖ້າຝົນຕົກໜັກໆ ບ້ານນີ້ຈະເປື້ອນແດ່ໜ້ອຍໜຶ່ງພີ່ນ້ອງ ເພາະວ່າບ້ານນີ້ຈະເປັນໝູ່ບ້ານທີ່ວ່າຢູ່ແປະກັບໜ້າຜາພີ່ນ້ອງ ຄືເບື້ອງນັ້ນນະ ນ້ຳໄຫຼລົງມາແຕ່ພູແຕ່ຜາ ແລ້ວກະໄຫຼລົງມາໃສ່ເດີ່ນບ້ານນີ້ ກະມາຄ້າງຢູ່ເດີ່ນບ້ານນີ້ພີ່ນ້ອງ ເຮັດໃຫ້ບ້ານນີ້ຢາກເປື້ອນແດ່ໜ້ອຍໜຶ່ງຍາມນີ້. ຊ່ວງນີ້ຊາວບ້ານກຳລັງຊິໄປໄຮ່ໄປສວນພີ່ນ້ອງ ກຳລັງກະກຽມເຮືອນໃຜເຮືອນມັນ ກະກຽມເຄື່ອງຂອງທີ່ຈະລົງສູ່ໄຮ່ສູ່ສວນ ລົງທຳການຜະລິດໃນລະດູນີ້ພີ່ນ້ອງ. ບ້ານໂຕນີ້ຈະເປັນບ້ານປະສົມປະສານພີ່ນ້ອງ ປະສົມປະສານລະຫວ່າງຊົນເຜົ່າບລູກັບຊົນເຜົ່າຕີ ຈະຢູ່ປົນກັນພີ່ນ້ອງ. ສຳລັບຊົນເຜົ່າບລູຈະມີພຽງສາມສີ່ຫຼັງຄາເຮືອນ ແລະ ຊົນເຜົ່າຕີຈະມີຢູ່ເຈັດແປດຫຼັງຄາ ເພາະວ່າລວມເບິດໃນບ້ານນີ້ຈະມີຢູ່ປະມານ 12 ຫຼັງຄາເຮືອນພີ່ນ້ອງ ເປັນຫຼັງຄາເຮືອນໃຫຍ່ໆ. ອັນນີ້ກໍຄືຊ່ວງບັນຍາກາດຊ່ວງເຊົ້າໆ ພີ່ນ້ອງ ເຂົາເຈົ້າເລີ່ມປ່ອຍງົວປ່ອຍຄວາຍອອກຈາກຄອກຈາກແຕ່ງ. ແຕ່ສຳລັບບ້ານນີ້ນັ້ນ ຈຸດພິເສດຫຼັກໆ ແມ່ນຈະມີແຕ່ງົວພີ່ນ້ອງ ຈະບໍ່ມີຄວາຍ ຈະບໍ່ມີຄວາຍແມ້ແຕ່ໂຕໜຶ່ງເລີຍຢູ່ນີ້ພີ່ນ້ອງ ມີແຕ່ງົວ ຕໍ່ມາກັບໝູ ຫຼືວ່າແບ້. ແຕ່ວ່າສັດປະເພດທີ່ວ່າຫຼາຍທີ່ສຸດໃນບ້ານນີ້ຄືງົວນັ້ນແຫຼະພີ່ນ້ອງເອີຍ. ຄອບຄົວໜຶ່ງນີ້ນະ ງົວຈະຕົກຢູ່ຢ່າງໜ້ອຍ 10 ປາຍກວ່າໂຕຕໍ່ຄອບຄົວ ຫຼືວ່າຄອບຄົວໃດທີ່ວ່າມີຖານະແດ່ໜ້ອຍໜຶ່ງກະປະມານ 20 ປາຍກວ່າໂຕຂຶ້ນເມືອພີ່ນ້ອງ. ຖ້າເວົ້າອີກຢ່າງໜຶ່ງວ່າ ຈຳນວນງົວຫຼາຍກວ່າຈຳນວນປະຊາກອນໃນບ້ານກໍເວົ້າໄດ້ພີ່ນ້ອງ ເພາະວ່າງົວນີ້ລວມທັງໝົດໃນບ້ານນີ້ຈະຕົກຢູ່ 150 ກວ່າໂຕ ຢາກເຂົ້າ 200 ພີ່ນ້ອງ. ແຕ່ວ່າຈຳນວນປະຊາກອນໃນບ້ານນີ້ມີພຽງແຕ່ 95 ຄົນພີ່ນ້ອງ ລວມທັງຍິງທັງຊາຍ ລວມທັງເດັກນ້ອຍທັງຜູ້ໃຫຍ່ ມີຈຳນວນປະຊາກອນພຽງແຕ່ 95 ຄົນ ແຕ່ຈຳນວນງົວພັດຫຼາຍກວ່າຈຳນວນປະຊາກອນພີ່ນ້ອງ. ອັນນີ້ກໍຄືເຂົາເຈົ້າມີຊັບສິນປະເພດວ່າຊັບເຄື່ອນທີ່ຫຼາຍກວ່າຈຳນວນຄົນພີ່ນ້ອງ. ນອກຈາກງົວ ໝູ ແບ້ແລ້ວ ເຂົາເຈົ້າກໍລ້ຽງໄກ່ເປັນຫຼັກໆອີກອັນໜຶ່ງພີ່ນ້ອງ ເພາະວ່າໄກ່ນີ້ເຂົາເຈົ້າຈະປ່ອຍ ແລ້ວກໍອາໄສວ່າມັນຫາກິນຕາມທີ່ເຂົາເຈົ້າຕຳເຂົ້າຕຳຄົກມອງນະ. ສຳລັບເປັດນີ້ ເບິດບ້ານນີ້ກໍຄືວ່າບໍ່ຄ່ອຍເຫັນພີ່ນ້ອງ ເພາະວ່າເປັດມັນເປັນສັດທີ່ວ່າລ້ຽງຍາກແດ່ພີ່ນ້ອງເອີຍ. ເຮົາຕ້ອງໄດ້ເກືອຮຳ ຕ້ອງບົວລະບັດມັນ ເຮົາປ່ອຍໄປຊະຊາຍຄືລ້ຽງໄກ່ແບບນີ້ກໍບໍ່ໄດ້ພີ່ນ້ອງ. ຈັ່ງຊັ້ນແຫຼະ ຊາວບ້ານຈຶ່ງເນັ້ນລ້ຽງໄກ່ລາດນີ້ແຫຼະພີ່ນ້ອງ ໄກ່ລາດແບບໄກ່ພື້ນບ້ານເຮົານີ້ນະພີ່ນ້ອງ ບໍ່ແມ່ນໄກ່ພັນ ຖືວ່າເປັນແນວໄກ່ແຈ້ໆ ຢາກຄ້າຍໆຄືໄກ່ປ່າພີ່ນ້ອງເອີຍ. ແຕ່ວ່າບ້ານໂຕນີ້ນັ້ນ ມີບາງເທື່ອກະມີໄກ່ປ່າລົງມາກິນເຂົ້າສານທີ່ວ່າເຂົາເຈົ້າເກືອໃນບ້ານໃນເຮືອນນີ້ ມີບາງໂຕທີ່ວ່າມັນເຄີຍມາກິນຕະຫຼອດ ມັນກະຢູ່ນຳໄກ່ບ້ານເລີຍພີ່ນ້ອງເອີຍ ມັນກະຕິດແລ້ວກະເປັນໄກ່ຂອງຊາວບ້ານໄປເລີຍ. ສຳລັບສະພາບອາກາດຖືວ່າຈະແປປວນທຸກຊົ່ວໂມງພີ່ນ້ອງ. ຕອນທີ່ບ່າວສົມບູນເຂົ້າມາທຳອິດນະ ຝົນເລີ່ມ ຝົນເຊົາພີ່ນ້ອງ ແຕ່ວ່າຢູ່ມາຊ່ວງນີ້ ຝົນກໍເລີ່ມຕົກເລີ່ມຟອຍມາອີກ. ຄັນຊິເວົ້າໄດ້ອີກຢ່າງໜຶ່ງວ່າ ທຸກໆຊົ່ວໂມງອາກາດຈະມີການປ່ຽນແປງຕະຫຼອດ ບາງເທື່ອຈະແດດ ບາງເທື່ອຈະຝົນ ແລະ ບາງເທື່ອຈະໜາວ. ໃນມື້ໜຶ່ງນະ ຖືວ່າຈະປ່ຽນ ອາກາດຈະແປປວນປ່ຽນແປງຕະຫຼອດພີ່ນ້ອງ ສຳລັບເຂດນີ້ນະ. ຊາວບ້ານບາງສ່ວນກໍກຳລັງທະຍອຍອອກໄປໄຮ່ໄປສວນ, ບາງສ່ວນກໍກຳລັງທະຍອຍເຂົ້າມາແຕ່ໄຮ່ ເພາະວ່າເຂົາເຈົ້າບາງເທື່ອເຂົາເຈົ້າອອກໄປໄຮ່ໄປສວນຕັ້ງແຕ່ເຊົ້າໆ ດຶກໆ. ບາງຄອບຄົວກໍກັບມາກິນເຂົ້າຢູ່ບ້ານຢູ່ເຮືອນ, ບາງຄອບຄົວກໍກຳລັງເລີ່ມຍ່າງອອກໄປຈາກບ້ານຈາກເຮືອນ ເພື່ອທີ່ຈະລົງສູ່ໄຮ່ສູ່ສວນ ໄປເສຍຫຍ້າເຂົ້າໄຮ່ ເກັບເຂົ້າໂພດມາຕົ້ມ. ຢູ່ມາອີກຊົ່ວໂມງໜຶ່ງອີກພີ່ນ້ອງ ຝົນກໍເອື້ອນລົງມາອີກ ກໍເລີ່ມເຫັນແສງແດດອອກມາໜ້ອຍໜຶ່ງພີ່ນ້ອງ. ອັນນີ້ແຫຼະອາກາດເຂດນີ້ນະ ມັນຈະແປປວນທຸກໆຊົ່ວໂມງ. ຖ້າວ່າຄົນທ້ອງຖິ່ນອື່ນທີ່ວ່າບໍ່ຊິນເຄີຍກັບອາກາດໃນການປ່ຽນແປງຕະຫຼອດແບບນີ້ນະ ເຂົ້າມາສຳຜັດເຂດນີ້ອາດຈະເປັນຫວັດເປັນໄຂ້ກໍເປັນໄດ້ພີ່ນ້ອງ. ແຕ່ຖ້າເປັນຄົນພື້ນຖານເຂດນີ້ນະ ເຂົາເຈົ້າລຶ້ງ ເຂົາເຈົ້າເຄີຍຢູ່ກັບອາກາດແປປວນແບບນີ້ຕະຫຼອດ ແບບເຂົາເຈົ້າເຄີຍສຳຜັດມາຕັ້ງແຕ່ ເຂົາເຈົ້າເຄີຍຢູ່ແຕ່ດຶກດຳບັນ ຕັ້ງແຕ່ດົນແຕ່ນານນະ ເຂົາເຈົ້າກໍບໍ່ເປັນຫຍັງພີ່ນ້ອງ. ສຸຂະພາບຂອງເຂົາເຈົ້າກໍແຂງແຮງດີ ບວກໃສ່ກັບອາຫານການກິນ ສ່ວນຫຼາຍເຂົາເຈົ້າກໍບໍ່ໄດ້ກິນສານເຄມີມາຈາກໃສພີ່ນ້ອງເອີຍ. ເຂົ້ານ້ຳຊ້ຳປາທີ່ເຂົາເຈົ້າປູກ ເຂົາເຈົ້າກໍປູກແບບປອດສານພິດ ບໍ່ໄດ້ໃຊ້ປຸຍເຄມີ ຫຼືວ່າປຸຍຫຍັງຕ່າງໆ ສ່ວນຫຼາຍມີແຕ່ໃຊ້ແຕ່ມູນສັດ ຫຼືວ່າບໍ່ໄດ້ໃຊ້ເລີຍພີ່ນ້ອງ. ສຳລັບສິ່ງຂອງທີ່ເຂົາເຈົ້າໃຊ້ປະຈຳວັນພີ່ນ້ອງ ເປັນຕົ້ນແມ່ນເຄື່ອງທຳມາຫາກິນຫຍັງຕ່າງໆ ເຂົາເຈົ້າກໍຜະລິດເອົາແບບຝີມືຕົວເອງເລີຍພີ່ນ້ອງ. ຖ້າວ່າເປັນກະພາ ພາຍພື້ນ ເຂົາເຈົ້າກໍສານເອົາ, ກະດົງ ເຂົາເຈົ້າກໍສານເອົາ, ຄົກ ມອງ ຕຳເຂົ້າ ເຂົາເຈົ້າກໍສ້າງເອົາ, ໝາກພິກກໍປູກກິນ, ໝາກເຂືອກໍປູກກິນ, ຜັກຫຍ້າກໍປູກກິນ. ສິ່ງທີ່ໄດ້ຊື້ ສິ່ງທີ່ຈຳເປັນທີ່ສຸດກໍມີຕັ້ງແຕ່ເກືອກັບແປ້ງນົວ ແລ້ວກໍເປັນວັດຖຸໂລຫະອື່ນໆ ພີ່ນ້ອງ. ໄປເອົາຢູ່ໃສກະເດກະດໍແທ້ນີ້? ໄປເອົາຢູ່ໃສຫຼາຍແທ້? ເອີ ຮອດ ມັນຮອດປານກະດໍ. ເອີ ຊື້ເຂົາບໍ່? ເຈົ້າຊື້ເຂົາບໍ່? ເຈົ້າຊື້ບໍ່ໜໍ່ໄມ້ນີ້? ຢູ່ໃນບ້ານຕອນນີ້ນະ ໜໍ່ໄມ້ໄຜ່ນີ້ແຮງຫຼາຍພີ່ນ້ອງ ເຂົາເຈົ້າເອົາມາຍ່າງຂາຍໃຫ້ຫວຽດນີ້ນະ. ເພາະວ່າລົງໄປທາງລຸ່ມຢູ່ແຄມເຊ ມັນຈະມີກໍໜໍ່ໄມ້ໄຜ່ເຕັມນະພີ່ນ້ອງເອີຍ. ຖ້າວ່າດຸໄປຫາກໍພໍໄດ້ແກ້ໄຂພີ່ນ້ອງ. ອັນນີ້ນະຄືໜໍ່ໄມ້ເຂົາເຈົ້າຍ່າງເພື່ອສົ່ງໃຫ້ຫວຽດພີ່ນ້ອງ. ຄັນເວົ້າຢ່າງໜຶ່ງກໍເປັນສິນຄ້າປະຈຳລະດູການກໍວ່າແມ່ນພີ່ນ້ອງ. ຖ້າວ່າຕົກລະດູຝົນມານີ້ ເຂົາເຈົ້າບໍ່ໄດ້ເຮັດ ແບບວ່າບໍ່ໄດ້ຫາເງິນຝ່າຍອື່ນ ເຂົາເຈົ້າຫາໜໍ່ໄມ້ມາຕາກແຫ້ງ ແລ້ວກໍຍ່າງສົ່ງໃຫ້ຫວຽດນາມພີ່ນ້ອງ. ຫວຽດນາມຈະຊື້ບໍ່ອັ້ນ ໜໍ່ໄມ້ມີເທົ່າໃດເຂົາເຈົ້າກໍຈະເອົາໝົດນະ. ຖ້າວ່າວິດລະດູນີ້ໄປພີ່ນ້ອງ ຕົກວິດລະດູຝົນໄປ ເຂົ້າລະດູແລ້ງ ເຂົາເຈົ້າກໍເກັບຜັກ ພືດຜັກຕ່າງໆ ທີ່ເຂົາເຈົ້າປູກໄວ້ ບາງເທື່ອກໍມີຫວຽດມາຊື້ພີ່ນ້ອງ. ຖ້າຫວຽດບໍ່ມາຊື້ ເຂົາເຈົ້າກໍຫັນທິດໄປຕັດຢາງໂບງ ຖາກເປືອກຢາງໂບງຂາຍພີ່ນ້ອງ. ອັນນີ້ຄືສິນຄ້າປະຈຳລະດູການ ມັນມີຫຼາຍຢ່າງພີ່ນ້ອງເອີຍ ສຳລັບຂອບເຂດນີ້. ນອກຈາກຈະມີຂາຍຢາງໂບງແລ້ວ ຖ້າຕົກລະດູໜາວກໍຈະມີ ເຂົາເຈົ້າກໍໄປຫາເອົາແຂມຢູ່ພູຢູ່ຜາ ແລ້ວກໍປະເພດເຄື່ອງປ່າຫົງຫຼົງຫຼາຍໆຊະນິດ ເຂົາເຈົ້າຈະເອົາມາຂາຍໃນທຸກໆລະດູນະພີ່ນ້ອງ. ມັນຈະມີສິນຄ້າຕະຫຼອດຢູ່ເຂດນີ້ນະ ສິນຄ້າປະຈຳລະດູການຖືວ່າມີຕະຫຼອດພີ່ນ້ອງ. ຈຸດນີ້ຈະເປັນຈຸດຕັ້ງຄົກປະຈຳໝູ່ບ້ານກໍວ່າແມ່ນພີ່ນ້ອງ. ອັນນີ້ຄືຈຸດທີ່ເຂົາເຈົ້າຕັ້ງຄົກມອງ ຫຼືວ່າເອີ້ນວ່າ ຫຼືເວົ້າຫຍັງວ່າ ໂຮງສີເຂົ້າສະໄໝກ່ອນກໍວ່າແມ່ນພີ່ນ້ອງ. ເຂົາເຈົ້າຈະຕັ້ງເປັນຈຸດ ແລ້ວເຂົາເຈົ້າຈະວາງສາກເປັນຈຸດພີ່ນ້ອງ. ເຮືອນໃດບໍ່ມີກໍສາມາດມາຕຳຢູ່ເຮືອນນີ້ໄດ້ພີ່ນ້ອງ. ເຂົາເຈົ້າຈະແບ່ງເວລາກັນຕຳ ຖ້າເຮືອນໃດບໍ່ມີກະມາຕຳເຊົ້າແດ່ພີ່ນ້ອງ. ຖ້າວ່າເຈົ້າຂອງເຮືອນລຸກມາກະຕຳທີ່ຈະສວຍເວລາເໝາະສົມແດ່ພີ່ນ້ອງ. ແຕ່ວ່າໃນບ້ານນີ້ກະມີຫຼາຍໜ່ວຍຢູ່ດອກພີ່ນ້ອງ. ກໍສົມມຸດເລາະເບິ່ງຄົກກະເຫັນຢູ່ປະມານສີ່ຫ້າໜ່ວຍພີ່ນ້ອງເອີຍ. ເຂົາເຈົ້າແບ່ງກັນຕຳ ຫຼືວ່າຕັ້ງເປັນຈຸດເປັນຈຸດ ເປັນ ຕ່ລະມຸມຂອງບ້ານຈະມີຄົກຕັ້ງໄວ້ພີ່ນ້ອງ ເພື່ອບໍລິການຊາວບ້ານຜູ້ທີ່ວ່າບໍ່ມີໂຮງສີເຂົ້າພີ່ນ້ອງ. ຖ້າວ່າຫຼັງຄາໃດມີໂຮງສີເຂົ້າ ເຖິງແມ່ນວ່າບໍ່ມີໄຟຟ້າ ເຂົາເຈົ້າກໍໃຊ້ຈັກລົດໄຖປັ່ນເອົາເພື່ອສີເຂົ້າພີ່ນ້ອງ. ແຕ່ບ່າວສົມບູນຟັນທົງວ່າເຂົ້າທີ່ສີໂຮງສີນ້ອຍກັບຕຳຄົກມອງແບບນີ້ນະ ລົດຊາດເຂົ້າຈະຕ່າງກັນພີ່ນ້ອງ. ລົດຊາດທີ່ເຮົາຕຳເອົານີ້ ເນື້ອເຂົ້າຈະຫອມ ແລະກໍມີລົດຊາດຫວານໆໜ້ອຍໜຶ່ງພີ່ນ້ອງ. ຖ້າວ່າເປັນເຂົ້າທີ່ສີຜ່ານໂຮງສີນ້ອຍນະ ເປັນເຂົ້າທີ່ວ່າບໍ່ຫວານ ບໍ່ຫອມ ແລະກໍມີຫົວແກບຫຼາຍອີກພີ່ນ້ອງ. ຕອນຄ່ຳໆ ຕອນແລງ ມາແຕ່ໄຮ່ແຕ່ສວນ ກໍແວະເອົາໜໍ່ໄມ້ຂ້າງທາງ ເກັບມາກໍພໍໄດ້ແກງແຕ່ລະມື້ພີ່ນ້ອງ. ສຳລັບອາຫານການກິນຂອງປ່າຂອງດົງ ຖືວ່າຍັງຫຼາຍ. ໜໍ່ໄມ້ສ່ວນຫຼາຍກໍຈະເປັນໜໍ່ໄມ້ໄລ່ທີ່ເກີດຈາກທຳມະຊາດ ເປັນໜໍ່ໄມ້ທີ່ລົດຊາດດີກວ່າໜໍ່ໄມ້ແນວອື່ນໝົດທຸກໆຊະນິດພີ່ນ້ອງ. ພວມພົ້ນມາແຕ່ດິນໃໝ່ໆ ຍັງເປື້ອນໆຢູ່ນີ້ພີ່ນ້ອງເອີຍ. ມາຊ່ວງໃກ້ຊິເພນ ຝົນພັດຕົກອີກແລ້ວພີ່ນ້ອງ. ຈັ່ງຊັ້ນແລ້ວ ບ່າວສົມບູນກະຊິຢຸດຖ່າຍຄລິບຕົວນີ້ໄວ້ສ່ຳນີ້ພີ່ນ້ອງ. ກະຢ່າລືມກົດໄລ ກົດແຊ ກົດຕິດຕາມ. ເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບໜ້າຈະເຈີກັນຢູ່ທີ່ໝູ່ບ້ານຊົນນະບົດບ້ານອື່ນອີກພີ່ນ້ອງ. ແຕ່ຄລິບນີ້ຂໍຈົບຢູ່ທີ່ໝູ່ບ້ານວັງມ່ວງພີ່ນ້ອງ. ຈົບຢູ່ກັບສາຍຝົນເຢັນໆ ກັບບັນຍາກາດມໍຊິທ່ຽງນີ້ແຫຼະພີ່ນ້ອງ. ສຳລັບຄລິບນີ້ກໍຂໍຂອບໃຈພີ່ນ້ອງທີ່ຮັບຊົມຄລິບ. ຂໍຂອບໃຈ.